ຢູ່ທີ່ຫ້ອງຮັບຮອງຂອງແຂວງໃນຕອນເຊົ້າຂອງວັນທີ 21 ມັງກອນ 2025 ສະຫາຍ ສອນທະນູ ທຳມະວົງ ເລຂາພັກແຂວງບໍລິຄຳໄຊ ພ້ອມຄະນະ ໄດ້ເປັນກຽດຕ້ອນຮັບທ່ານນາງ ຢູ ຫອມສຸກ ຮອງຜູ້ອຳນວຍການບໍລິສັດ ຢູ ຟິວລິບ, ປະທານສະມາຄົມແຊຣິງ, ທ່ານ ກິມ ໂຮຍອນ ປະທານບໍລິສັດ ວູດຸມຈີບຟາມ. ໂອກາດທີ່ທ່ານພ້ອມຄະນະມາເຄື່ອນໄຫວວຽກງານຢູ່ແຂວງບໍລິຄຳໄຊ, ບໍລິສັດ ວູດຸມຈີບຟາມ ໄດ້ຮັບການສຳປະທານທີ່ດິນເພື່ອພັດທະນາດ້ານກະສິກຳແບບທັນສະໄໝຢູ່ເຂດເມືອງປາກກະດິງ ເພື່ອສົ່ງອອກສາທາລະນະລັດເກົາຫຼີ, ເຊິ່ງມາຮອດປັດຈຸບັນແມ່ນເລີ່ມປະຕິບັດໂຄງການເປັນຮູບປະທຳ. ເບື້ອງຕົ້ນເລີ່ມການປູກໄມ້ໃຫ້ໝາກ, ຕໍ່ໄປຈະຂະຫຍາຍການປູກພືດ ເພື່ອສືບຕໍ່ຈັດຕັ້ງປະຕິບັດໂຄງການໄປຕາມແຜນ. ທາງບໍລິສັດສະເໜີໃຫ້ອົງການປົກຄອງແຂວງອຳນວຍຄວາມສະດວກການນຳເຂົ້າເຄື່ອງມືການກະເສດ, ສະໜອງສີມືແຮງງານຂອງທ້ອງຖິ່ນ. ນອກຈາກນັ້ນ, ທາງບໍລິສັດຍັງຈະໄດ້ຈັດຊຸດອົບຮົມເຕັກນິກການປູກພືດໃຫ້ປະຊາຊົນບ້ານໃກ້ຄຽງ, ສະໜອງໃຫ້ໂຄງການເພື່ອການສົ່ງອອກ. ສະຫາຍ ສອນທະນູ ທຳມະວົງ ເລຂາພັກແຂວງບໍລິຄຳໄຊ ຕາງໜ້າໃຫ້ຄະນະບໍລິຫານງານພັກແຂວງ ໄດ້ຍ້ອງຍໍຊົມເຊີຍບໍລິສັດ ວູດຸມຈີບຟາມ ທີ່ໄດ້ປະຕິບັດໂຄງການຢ່າງຕໍ່ເນື່ອງ, ມີບາດກ້າວຂະຫຍາຍຕົວ, ຫັນໄປສູ່ທັນສະໄໝ, ເປີດໂອກາດໃຫ້ປະຊາຊົນມີສ່ວນຮ່ວມຂະບວນການຜະລິດ.